ຂໍກາບສະບາຍດີທ່ານຜູ້ຊົມທຸກຄົນເນາະ. ໝອນອອກມາສອນຕັດເຄື່ອງເນາະ ເພື່ອຢາກໄດ້ຊ່ອຍຄົນທີ່ວ່າຢາກຮຽນ ແລະ ຢາກເຮັດອາຊີບຕັດເຄື່ອງເນາະ ເພາະວ່າກໍຢາກອະນຸລັກວັດທະນະທຳລາວ ການນຸ່ງສິ້ນນຸ່ງຜ້າໄໝເນາະ. ທີ່ໝອນມີແຮງບັນດານໃຈມາເຮັດການຕັດເຄື່ອງຢູ່ເມການີ້ເນາະ ມີຄົນຢູ່ຕ່າງລັດເນາະ ເຂົາເຈົ້າຢາກຮຽນ ແລະ ເຂົາເຈົ້າກໍຢາກຕັດ ແຕ່ເຂົາເຈົ້າບໍ່ໄດ້ມີຄົນທີ່ວ່າເປັນ ແລະ ກໍສອນ ບ່ອນທີ່ລາວຢູ່ບໍ່ມີຄົນລາວວ່າຊີ້ຊະ. ລາວກໍເປັນພີ່ນ້ອງເນາະ ແບບຫັ້ນນະ ລາວຝາກເຄື່ອງມາຕັດ ແລ້ວກໍລາວກໍຖາມວ່າ ຄືບໍ່ສອນໃຫ້ອອນລາຍແດ່ ສອນລົງຢູທູບບໍ່ ມີຫຍັງຫັ້ນນະ. ເພາະວ່າລາວເຂົ້າໄປຮຽນຢູ່ໃນຢູທູບ ຄົນທີ່ວ່າເຂົາເຈົ້າສອນນະມີຫຼາຍຢູ່ ແຕ່ວ່າເຂົາເຈົ້າກໍບໍ່ເຂົ້າໃຈເນາະ. ລາວບອກວ່າໃຫ້ສອນຕອນເລີ່ມຕົ້ນ ຕັ້ງແຕ່ວິທີແທກ ວິທີໃສ່ດ້າຍ ຈາກວິທີຫຍິບ ຈາກວິທີອີ່ຫຍັງຕ່າງໆເນາະ. ໝອນກໍເລີຍຄິດໄດ້ຫັ້ນນະ ວ່າມີພີ່ນ້ອງຢູ່ເມືອງລາວເນາະ ເຂົາເຈົ້າກໍຮຽນ ຮຽນລະ ບາງຄົນກໍຍັງບໍ່ເປັນ ເຂົາເຈົ້າກໍໂທມາຖາມ ບາງເທື່ອເນາະ ເຂົາກໍຖາມວ່າ ປານໃດຊິມາສອນແດ່ ຢາກຮຽນຕັດເຄື່ອງ ຢາກກັບຄືນມາຕັດເຄື່ອງນຳ ອີ່ຫຍັງ ລູກຄ້າບາງຄົນເຂົາກໍຖາມເນາະ ເຮັດໃຫ້ໝອນຄຶດໄດ້ຫັ້ນນະວ່າ ໂອ້ ເຮົາມາຢູ່ນີ້ເນາະ ມັນທັນສະໄໝ ແລ້ວເຮົາກໍສອນກັນຢູ່ເຮືອນເຮົາກໍໄດ້ ແບບນີ້ຫັ້ນນະ ເພື່ອວ່າໃຫ້ຄົນທີ່ເຂົາເຈົ້າບາງຄົນຢູ່ບ້ານເຮົາເນາະ ຈ່າຍຄ່າຮຽນມັນກໍແພງໃດ໋ ແລ້ວເຮົາກໍຕ້ອງໄປຊື້ເຄື່ອງມາຮຽນອີກເນາະ. ຖ້າບາງຄົນທີ່ວ່າບໍ່ມີເງິນແທ້ໆ ກໍຮຽນບໍ່ໄດ້ຫັ້ນນະ. ບາງເທື່ອຢູ່ຫ່າງໄກສອກຫຼີກ ແບບພໍ່ແມ່ບໍ່ມີເງິນໃຫ້ມາຮຽນຊີ້ເນາະ ບໍ່ມີເງິນສົ່ງເສີມຊີ້ເນາະ ກໍມາຮຽນບໍ່ໄດ້ຫັ້ນນະ. ອັນນີ້ເຮົາພໍແຕ່ຊື້ເນັດໃຫ້ໃຊ້ໄດ້ລະ ເຮົາກໍຮຽນໄດ້ເນາະ. ບໍ່ວ່າຢູ່ໃສຂອງປະເທດລາວ ຖ້າມີເນັດລະເຮົາກໍໃຊ້ໄດ້ເນາະ ຮຽນໄດ້ເນາະ. ແລ້ວກໍໝອນຢາກໃຫ້ສອນແບບທີ່ວ່າເນັ້ນໆ ເນື້ອໆ ສອນແບບຊ້າໆ ໃຫ້ຄົນທີ່ວ່າເລີ່ມຕົ້ນຮຽນໃໝ່ໆ ແທ້ໆນະ ເຂົ້າໃຈ ແລະ ຮຽນຮູ້ແບບ ຮຽນໄປແລ້ວໃຫ້ເຮັດໄດ້ໄປນຳເລີຍຫັ້ນນະເນາະ. ມັນຈະບໍ່ສອນລວດເປັນຄລິບດຽວຈົບ, ໝອນຈະສອນເປັນຂັ້ນຕອນ ຄືສົມມຸດວ່າວິທີແທກ, ວິທີໄລ່ເກັດຊີ້ເນາະ, ໝອນກໍຈະມາລວມໃສ່ກັນ ແບບວິທີແຕ້ມເກັດ, ວິທີຫຍິບເກັດຊີ້ ໝອນກໍຈະເອົາມາໃສ່ຄລິບໜຶ່ງເນາະ, ວິທີເຂົ້າຫົວ, ວິທີແຕ້ມຫົວ ໝອນກໍຈະເອົາມາໃສ່ຄລິບໜຶ່ງ ເຮັດແບບຊີ້ເນາະ ແບບໃຫ້ຄົນເບິ່ງລະບໍ່ໃຫ້ເຂົາເຈົ້າເບື່ອນະ. ຖ້າເຮົາເບິ່ງຍາວລວດໄປບາດດຽວ ບາງເທື່ອຄົນທີ່ວ່າເຂົາເຈົ້າເຮັດເກັ່ງແລ້ວແດ່ບໍ ຫຼືວ່າຄົນເຂົາເຈົ້າຮູ້ແດ່ແລ້ວບໍ ເຂົາກໍບໍ່ຢາກມາເບິ່ງເຮົາໝົດເນາະ. ຫວັງວ່າທຸກຄົນຊິເຂົ້າໃຈເນາະ. ແລ້ວກໍສຸດທ້າຍເນາະ ໝອນກໍຢາກຝາກໄວ້ໃຫ້ຄົນທຸກຄົນເຂົ້າມາຕິດຕາມ ແລ້ວກໍເບິ່ງຄລິບທີ່ໝອນເຮັດ ວ່າເຮັດໄດ້ດີບໍ່ ເຮັດໄດ້ສ່ຳໃດ ໃຫ້ຄຳນິຕິຊົມໝອນແດ່ ແລ້ວກໍຝາກເປັນກຳລັງໃຈໃຫ້ໝອນແດ່ເນາະ ເພື່ອຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ຂໍຂອບໃຈ ແລະ ຝາກຕິດຕາມຂ້ອຍແດ່ເດີ. ຂໍຂອບໃຈເນາະ.